ຂໍສະແດງຄວາມເສຍໃຈກັບຄອບຄົວສາວຮີໂຣເມືອງລ່ອງແຈ້ງ ນ້ອງສົ້ມ ແລະກະອ້າຍມານັດ ນະຄອນພະນົມ ໄດ້ສູນເສຍເສົາຫຼັກ ຫຼືວ່າສູນເສຍຜູ້ເຖົ້າຜູ້ແກ່ ເຊິ່ງເປັນທີ່ເພິ່ງທາງຈິດໃຈຂອງລູກຂອງຫຼານໄປໃນມື້ວານນີ້. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ມີເລື່ອງລາວຕື່ນຕະໜົກຕົກໃຈ, ເລື່ອງລາວເຮັດໃຫ້ FC ແຟນຄລັບທັງຝັ່ງໄທຝັ່ງລາວຮູ້ສຶກເສຍຂວັນເສຍກຳລັງໃຈໄປກັບຄອບຄົວອ້າຍມານັດ ແລະ ຄອບຄົວຂອງນ້ອງສົ້ມ ທ່ານຜູ້ຊົມເອີຍ. ທີ່ຜ່ານມານີ້ພວກເຮົາກໍບໍ່ຮູ້ດອກວ່າເລື່ອງຕື້ນລຶ້ງໜ້າບານຂອງຄອບຄົວຂອງເຂົາເຈົ້າມີໃຜແດ່ ມີພໍ່ມີແມ່ ມີອ້າຍມີນ້ອງ ມີຄອບຄົວຈັກຄົນນີ້ພວກເຮົາບໍ່ຮູ້ເນາະ. ເຮົາກໍຮູ້ແຕ່ມານັດເນາະ ແລ້ວກໍນ້ອງສົ້ມ. ຕອນນ້ອງສົ້ມກັບມານັດມາຊ່ວຍເຫຼືອພາລະກິດຢູ່ທາງລ່ອງແຈ້ງ ບໍ່ຮູ້ວ່າເຂົາເຈົ້າເປັນແຟນກັນ ບໍ່ຮູ້ວ່າເຂົາເຈົ້າເປັນຜົວເປັນເມຍກັນ ຈົນວ່າມີລູກນຳກັນປະມານສອງຄົນແລ້ວ ເຮົາກໍບໍ່ຮູ້ເດ້. ບໍ່ຮູ້ ຈົນກະທັ່ງມື້ທີ່ເຂົາເຈົ້າກັບໄປຮອດຝັ່ງປະເທດໄທ ໂອ້ ໄດ້ເຫັນໄປຜູກຄໍຕໍ່ແຂນນຳກັນ ໄດ້ເຫັນຫຼາຍສິ່ງຫຼາຍຢ່າງທີ່ເຂົາເຈົ້າໃຊ້ຊີວິດຮ່ວມກັນ ໂອ້ ລະແມ່ນ ສະແດງວ່າສອງຄົນນີ້ເປັນສາມີພັນລະຍາກັນ. ເບິ່ງຕິລະ ປ່ອຍລູກໄວ້ກັບຄອບຄົວ ໄວ້ກັບອັນນ່າ ພໍ່ເຖົ້າແມ່ເຖົ້າ ແລ້ວສອງຜົວເມຍພາກັນມາລຸຍ. ຄັນກໍລະນີວ່າບໍ່ມີຈິດໃຈອັນເປັນກຸສົນ ບໍ່ມີຈິດໃຈເອື້ອເຟື້ອເຜື່ອແຜ່ແທ້ ບໍ່ມີທາງທີ່ຈະມາໄດ້. ຄັນມາກໍມາຄົນໜຶ່ງພໍໄຄໃນ ອັນນີ້ມາທັງສອງຄົນເລີຍ. ຄັນວ່າບໍ່ມີຈິດໃຈອັນເປັນກຸສົນນີ້ ຄົງຈະເປັນໄປບໍ່ໄດ້ ທ່ານຜູ້ຊົມ FC ແຟນຄລັບເນາະ. ຫຼັງກັບໄປກໍຊີວິດກໍລາບລື່ນແດ່ ມີບັນຫາແດ່ ປະເດັນດຣາມົງດຣາມາເຂົ້າມາແດ່ ກໍປະສົມປົນເປກັນໄປ ແລະກໍ ລ່າສຸດນີ້ກໍຄືຕຸນເອເນາະ ໄດ້ໄປຂໍເພິ່ງໃບບຸນສາຍທານຢູ່ທາງນະຄອນພະນົມ ພາຍໃຕ້ການນຳພາຂອງທັງອ້າຍມານັດ ແລະກໍນ້ອງສົ້ມ ທ່ານຜູ້ຊົມເອີຍ ດູແລເບິ່ງແຍງຝຶກຝົນຫຼໍ່ຫຼອມ ກຳລັງຊີວິດຈະມີຄວາມສຸກ ຕຸນເອກໍໄດ້ໄປຢູ່ກັບທາງເພິ່ນ ແຕ່ວ່າໃນທີ່ສຸດກໍໄດ້ສູນເສຍເນາະ ເອີ້ນວ່າຜູ້ເຖົ້າຜູ້ແກ່ ຜູ້ທີ່ເປັນຜູ້ຄ້ຳບ້ານຄ້ຳເຮືອນ. ທາງອັນນ່າ ນ້ອງສົ້ມກໍອອກມາໂພສເຄື່ອນໄຫວວ່າ ຫາກະສິ້ນແມ່ເຖົ້າໄປບໍ່ກີ່ເທົ່າໃດເດືອນ ມາປັດຈຸບັນນີ້ມາສິ້ນມາເສຍພໍ່ເຖົ້າໄປແລ້ວວ່າຊັ້ນເດ. ທາງມານັດກໍອອກມາໂພສຄລິບ ແລ້ວກໍພ້ອມຂຽນວ່າ ສິ້ນແລ້ວວ່າຊັ້ນ ຮົ່ມໂພຮົ່ມໄຊບ້ານພິທັກກຸນ ຂໍໃຫ້ປູ່ສົມພົງ ໂອ້ ປູ່ກັບຍ່າເນາະ ປູ່ສົມພົງເດີນທາງໄປສູ່ສຳປາຍພົບທີ່ດີ ບໍ່ຕ້ອງຫ່ວງລູກຫຼານອີກແລ້ວນະປູ່ ວ່າຊັ້ນ ຂໍໃຫ້ປູ່ເຝົ້າມອງດູຫຼານ ແລະ ເຫຼນເຕີບໂຕຢ່າງໝັ້ນຄົງ ເດີນຕາມແນວທາງທີ່ປູ່ໄດ້ວາງໄວ້. ພວກເຂົາຈະໃຊ້ຊີວິດໃຫ້ປູ່ໄດ້ພາກພູມໃຈສະເໝີ. ນີ້ ອັນນີ້ຄືນັ້ນ ໂອ້ຍ ໄຫ້ ສົ້ມໄຫ້ແທ້ໄຫ້ວ່າ ທຸກຄົນເອີຍ. ນີ້ນະ ກໍເປັນຫ່ວງເປັນໃຍເດີ ກໍເປັນເວລາເກືອບເດືອນແລ້ວບໍ່ໄດ້ເຮັດຄລິບທຳຂ່າວ ແຕ່ວ່າໃນມື້ນີ້ມາເຫັນເລື່ອງລາວເສົ້າສະຫຼົດໃຈກ່ຽວຂ້ອງກັບຄອບຄົວເນາະ ເຮົາກໍຮູ້ສຶກເປັນຫ່ວງເປັນໃຍ ກໍເລີຍເຮັດຄລິບນີ້ໄປ ເພື່ອຝາກຄວາມຢ້ຽມຢາມຖາມຂ່າວ ຝາກຄວາມເປັນຫ່ວງເປັນໃຍ ໃນຖານະທີ່ເປັນຄົນລາວຄົນໜຶ່ງ ກໍຢາກແບ່ງເບົາຄວາມທຸກໂສກຂອງຄອບຄົວນ້ອງສົ້ມ ທ່ານຜູ້ຊົມ ເພາະວ່າເຂົາກໍເປັນຄົນດີທີ່ມາຊ່ວຍພາລະກິດທາງເມືອງລ່ອງແຈ້ງຂອງພວກເຮົາ ຖືວ່າເປັນກຳລັງຫຼັກໃນຄັ້ງນັ້ນ. ໃນເມື່ອການສູນເສຍມັນເກີດຂຶ້ນກັບຄອບຄົວຮີໂຣຂອງພວກເຮົາ ພວກເຮົາຈະນິ່ງດູດາຍບໍ່ໄດ້ ທ່ານຜູ້ຊົມເອີຍ. ລາຍລະອຽດຢາກໃຫ້ທຸກຄົນໄປຊົມຄລິບນີ້ສາກ່ອນໜ້ອຍໜຶ່ງ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ເຊີນໄປຊົມເລີຍທຸກຄົນ. ນີ້ນະ FC ແຟນຄລັບ ເຫັນບໍ່? ໂອ້ຍ ສົ້ມນະຮ້ອງໄຫ້ຄາລົດເລີຍ. ແລ້ວກະເຫັນແວບໆນັ້ນກໍຄືຕຸນເອເນາະ, ຕຸນເອເຊິ່ງໄປຢູ່ໃນຫັ້ນ ກໍໄດ້ດູແລເບິ່ງແຍງຊ່ວຍເຫຼືອເນາະ, ພາໄປໂຮງພະຍາບານ ແລ້ວພາກັບມາເຮືອນມາຊານ ຈົນວ່າວິນາທີສຸດທ້າຍ ຕຸນເອກໍໄດ້ຢືນຄຽງຂ້າງ, ເຊິ່ງຕຸນເອໄດ້ເຂົ້າໃຈດີ ເຂົ້າໃຈເລິກເຊິ່ງດີໃນການຈາກໄປ. ລາວເສຍອ້າຍຕິດຢູ່ໃນຖ້ຳ ຍິ່ງໜັກໜາສາກັນ, ຍິ່ງມາເຈີນີ້ ຊີວິດຂອງລາວບອກວ່າບໍ່ຢາກເຈີການຈາກລາແບບນີ້ວ່າຊັ້ນເດເນາະ. ເມື່ອ 8 ຊົ່ວໂມງ ຕຸນ ບໍ່ແມ່ນຕຸນເນາະ ນ້ອງສົ້ມໄດ້ອອກມາໂພສວ່າເປັນປີທີ່ສາຫັດທຸກເລື່ອງ, ເສຍທັງປູ່ ເສຍທັງຍ່າ ໃນເວລາແຄ່ບໍ່ກີ່ເດືອນວ່າຊັ້ນເດ. ໂອ້ຍ ທຸກຄົນເອີຍ ເສຍໃຈນຳເດີທຸກຄົນເນາະ, ຈົນວິນາທີສຸດທ້າຍເລີຍນະທຸກຄົນເອີຍ. ດຽວຊິໄປສອດສ່ອງເບິ່ງຂອງຕຸນເອເບິ່ງດູ ເພິ່ນຊິສະແດງ. ໂອ້ ເພິ່ນກະແຊ ເພິ່ນກະເອົາຄລິບໂຕນີ້ລົງຄືກັນທຸກຄົນ. ເສຍໃຈດ້ວຍຄັບ ພີ່ຊາຍ ພີ່ສາວ ວ່າຊັ້ນເດ, ສູ້ໆຄັບ ຂ້ອຍບໍ່ມັກການຈາກລາເລີຍ ວ່າຊັ້ນເດ. ໂອ້ຍ ທ່ານຜູ້ຊົມ ເອົາ ຂົນໜາວລຸກຂົນໜາວແຕກ. ຈັ່ງໃດກະຢ່າ ເຖິງເວລາໜ້າທີ່ຂອງເພິ່ນແລ້ວ, ອາຍຸເພິ່ນກະແກ່ແລ້ວ, ເພິ່ນຄົງຈະໝົດເວນໝົດກຳແລ້ວແຫຼະ ຢູ່ໃນໂລກມະນຸດ. ທ່ານຜູ້ຊົມ ກໍຂໍໃຫ້ເພິ່ນໄປຂຶ້ນສະຫວັນຊັ້ນຟ້າ ດູແລລູກໆຫຼານໆ ດັ່ງທີ່ມານັດເປັນຄົນເວົ້າກໍແລ້ວກັນເດີເນາະ. ເອົາ ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຂໍຄົນລະໜຶ່ງໄລ້ ໜຶ່ງແຊ ເຊັ່ນເກົ່າເຊັ່ນເຄີຍ. ທີ່ສຳຄັນຢ່າກົດຂ້າມໂຄສະນາເນາະ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.